ສະບາຍເດີພໍ່ແມ່ພີ່ນ້ອງເດີ ມາກັບບ່າວສັກເດີ. ມື້ນີ້ກໍຊິພາອ້າຍເພິ່ນອອກໄປນັ້ນນະ ໄປເບິ່ງເຮືອນ ເພິ່ນມາຈາກອາເມລິການະ. ເພິ່ນກໍໂທມາຫຼາຍເທື່ອແລ້ວ ໂທມາສາມສີ່ມື້ແລ້ວ ເພິ່ນວ່າຢາກໄປເຫັນເຮືອນເດ້ ເຮືອນເຂົາສ້າງ ໂຕນັ້ນ ວິດີໂອນັ້ນບ່າວສັກລົງຫັ້ນ ເພິ່ນກໍຢາກເຫັນ ຊິພາໄປເບິ່ງ. ເພິ່ນບໍ່ຮູ້ຈັກທາງໄປເດ້ ຈັກໜ້ອຍເພິ່ນກໍອອກມາແລ້ວ. ຫຼັງຈາກນັ້ນກໍຊິອອກໄປເຮືອນນັ້ນ ເຮືອນລັດໃຈດີເລີຍນະ. ໃຫ້ເພິ່ນເຮັດຢູທູບໃຫ້ມັນແລ້ວເດີ ເຮັດອັນຕົວ Second Step ເດ້ ໃຫ້ໄປແວ່ເຮືອນລັດໃຈດີ. ນີ້ເດ້ ອ້າຍເພິ່ນກໍມາຮອດແລ້ວເດ້ ອ້າຍເພິ່ນ. ອ້າຍນີ້ຊື່ຫຍັງກ່ອນນີ້? ຊື່ອັດ. ຊື່ອັດ. ອັດ ເມືອງເທືອຄຳ. ນະ ມາຈາກໃສເນາະ? ມາແຕ່ອັນນ່າ ຊານໂຮເຊ ຄາລິຟໍເນຍ. ໂອ້ ຊານໂຮເຊເດ້. ຄົນຄາລິຟໍເນຍນະມາຫຼາຍ ມາທ່ຽວເມືອງລາວ. ແມ່ນບໍ່? ໂອ້ ມາຫຼາຍ ມີແຕ່ເຈົ້າກັນ ສ່ວນຫຼາຍມີແຕ່ຄາລິຟໍເນຍແຫຼະ. ມາພາອ້າຍເພິ່ນໄປເບິ່ງເຮືອນນະ. ເພິ່ນກໍໂທມາຫາຫຼາຍເທື່ອແລ້ວ ຕິດຕໍ່ກັນຈັກເທື່ອ ຈັກມື້ລະ ສາມສີ່ມື້ ເປັນອາທິດແລ້ວ ຕິດຕໍ່ ອັນບໍ່ຮູ້ຈັກທີ່ຢູ່ນະ. ມື້ວານນີ້ກໍພານັ້ນ ພາ FC ໄປເບິ່ງ ເພິ່ນກໍມາຮອດເຮືອນມື້ວານນີ້. ຄິດວ່າຕອນໃດຊິກັບເມືອຊະ? ວ່າຖ້າບໍ່ຕໍ່ຫັ້ນກໍເມືອ September 1st ແຫຼະ. September 1st. ໂອ້ຍ ເມຍວ່າເມຍຊິມາຫາວ່າຊັ້ນ. ເມຍກໍຈັ່ງໃດມາຄົນດຽວ ບໍ່ເມຍມານຳ. ເມຍຍັງເຮັດການຢູ່ເດ້. ໂອ້ ມັນຍັງເຮັດວຽກເນາະ. ເຮົາກະສຽນແລ້ວ ນະ. ໂອ້ຍ ໂອເຄແລ້ວ. ວ່າສະໜຸກແລ້ວ ຢູ່ເມືອງລາວນີ້ແບບມ່ວນ ມີແຕ່ມ່ວນ ມີແຕ່ຊື່ນແຫຼະ. ດີແລ້ວໄດ້ເຫັນໜ້າອ້າຍເພິ່ນນະ. ເມຍຂ້ອຍລາວກໍມັກຕິດຕາມເບິ່ງຄລິບເຈົ້ານະ. ເປັນ FC ບ່າວສັກ ມາຈາກ ສະບາຍດີເດີ family ເດີ ນະ. ມາຫາບ່າວສັກມື້ນີ້ນະ. ມາຮອດທີ່ແລ້ວເນາະ ບໍ່ເຫັນ ມາຮອດແລ້ວ ລາວຊິພາໄປເບິ່ງບ້ານ. ດຽວຊິຖ່າຍບ້ານໃຫ້ເບິ່ງ. ຂີ່ໄປນີ້ ຂີ່ຈາກນີ້ໄປກໍປະມານ 12 ນາທີແຫຼະ ຂີ່ໄປນີ້. ກໍບໍ່ໄກຈາກນັ້ນ. ຕົວນີ້ຍັງເປັນບ້ານກຸ່ມບ້ານໂນນສາດຢູ່ ແຖວນັ້ນກໍຍັງເປັນໂນນສາດຢູ່. ແຕ່ສ່ວນກໍໄປໄກຢູ່ ແຕ່ບ້ານແທ້ໆ ບ້ານນັ້ນເຂົາຕັ້ງເຮືອນກໍເປັນບ້ານອັນໂນນແສງຈັນ. ໂອ້ ບໍ່ເຄີຍມານີ້. ໂນນແສງຈັນ ຫັ້ນເປັນຊື່ແບບຄຸ້ມຫັ້ນຊື່ໆເດ້. ພໍເຂົ້າໄປຕາມບ້ານນີ້ກໍເປັນຊື່ໃໝ່ອີກ. ຖະໜົນຕົວນີ້ເຂົາເອີ້ນຖະໜົນຫຍັງ? ເຂົາບໍ່ເຄີຍມາຈັກເທື່ອ. ໂອ້ ຄືຊິແມ່ນລ້ານຊ້າງ ບໍ່ເຄີຍ ບໍ່ຮູ້ ກໍບໍ່ຮູ້ຈັກຄືກັນ. ຖະໜົນລ້ານຊ້າງ. ກໍບໍ່ຮູ້ຈັກຄືກັນເສັ້ນ. ມາຢູ່ ນີ້ມັນບໍ່ເຫັນຊື່ນະເນາະ. ແມ່ນໆ ບ້ານເຮົາເນາະ. ເຈົ້າຕ້ອງແບບຫຼຽວເບິ່ງດີໆນະ ເຂົາຂຽນຕິດຫົນທາງນະ. ຄືແບບຮ່ອມຊິເຂົ້າເຮືອນກໍຍັງແບບຫຼຽວບໍ່ເຫັນເລີຍນະ. ຕ້ອງໄດ້ເບິ່ງດີໆແຫຼະ. ມື້ນີ້ຕັ້ງໃຈວ່າຊິມາ birthday ຂອງໝູ່. ແມ່ນບໍ່? ຊື່ຕິເກຍ ກໍມາແຕ່ພຸ້ນລະ ຊານໂຮເຊພຸ້ນລະ. ໂອ້ ມາຈາກຊານໂຮເຊ. ແມ່ນ ເພິ່ນມາດົນເຕີບແລ້ວ. ເພິ່ນມາຢູ່ນີ້ເລີຍເນາະ. ແມ່ນລະ ມາເອົາເມຍຢູ່ນີ້ເດ້ ຢູ່ວຽງຈັນນີ້ແຫຼະ. ໂອ້ ສະບາຍແລ້ວນີ້ກໍ. ຈັກໜ້ອຍກໍຊິພາເພິ່ນໄປແລ່ນຫຼິ້ນບ້ານ ລັດໃຈດີໂທຫາແລ້ວ. ໂອ້ ແມ່ນລະ. ແມ່ນ. ໂອ້ ພໍດີແລ້ວ. ເປັນລັດ ເປັນລັດໃຈດີ. ອັນນັ້ນ ມານຳຫຼັງອັນລົດ ຢູ່ໃນລົດຄັນນັ້ນເອງ ຊື່ຈິມ ແຕ່ນັ້ນກໍມາແຕ່ພຸ້ນລະ ພີ່ນ້ອງກັນ. ແມ່ນບໍ່? ແມ່ນ ກໍມາດົນແລ້ວ. ບໍ່ ເພິ່ນມາເບິ່ງ ຄືມາເບິ່ງເຮືອນຫວາ? ບໍ່ ລາວຊິໄປອັນນ່າ birthday ອັນນ່າໝູ່. ໂອ້ ໄປ birthday ຫວາ? ແລ້ວລາວເລີຍມານຳ. ກໍໄກຢູ່ບໍ່ ຈາກນີ້ໄປ birthday ກໍ? ອັນໃນວຽງພຸ້ນແຫຼະ ໄປຕະຫຼາດເຊົ້າພຸ້ນນະ. ໂອ້ ແຖວຕະຫຼາດເຊົ້າເນາະ. ມັນໄປ ຂີ່ລົດພາອ້າຍເພິ່ນມາກັນຫຼົງທາງນະ ອຽວໄປສອງເທື່ອລະ ຈຳທາງບໍ່ໄດ້ ອຽວສອງເທື່ອລະ. ມັນບໍ່ມີຊື່ຖະໜົນໄປເນາະ. ໂອ້ ຫຼຽວບໍ່ເຫັນ. ຫຼຽວເປັນຖະໜົນ ເປັນຖະໜົນນ້ອຍເດ້. ມີແຕ່ຂີ່ໄປ ຂີ່ໄປຊື່ເລີຍ. ຫົນທາງແຖວນັ້ນເຂົາກໍເຮັດແບບສະດວກສະບາຍ. ທາງຄອນກຣີດເນາະ. ເນາະ ເກືອບແມ່ນຫຼົງທາງຂະໜາດ ຢູ່ໃກ້ໆ ກໍຍ້ອນວ່າຊິໄປໄກເນາະ. ຈັ່ງຊີ້ແຫຼະ ຄົນອາເມລິກາມາເມືອງລາວ ຕາຍເອີ. ທີ່ຢູ່ມັນບໍ່ແນ່ນອນເນາະ. ໂອ້ ບໍ່ແນ່ນອນ ໃຊ້ຈັບອັນ GPS ນີ້ ເຈົ້າຕ້ອງເຂົ້ານັ້ນ WhatsApp. GPS ມັນຈັ່ງໃດນະ ຈະໄປເຂົ້າໂຕໄລຟ໌ມັນກໍບໍ່ໄດ້ອີກນະ ສົ່ງໄປທາງອື່ນອີກ. ຫົນທາງນີ້ຄືຊິແມ່ນເຮັດໃໝ່ເນາະ. ເຮັດໃໝ່ເບິດນະ. ໂອ້ ມີອັນໂຊລາເຊວພ້ອມ ສະຕຣີດໄລ ກາງຄືນມາຄືຊິແຈ້ງດີເນາະ. ເອີ ຄືຊິແຈ້ງແຫຼະ ຍາມຄືນນີ້ຊິ ເນີ້ຍ ລ້ຽວຊ້າຍບາດນີ້ ມາຖືກທາງແລ້ວ ແມ່ນ. ສົງໄສເຈົ້າວ່າແຖວນີ້ພີ່ໆ ໄປເນາະ. ບໍ່ ແຖວນັ້ນ ເພາະວ່າມັນມີທາງເຂົ້າສອງ ອໍ ສອງອັນ ສອງເສັ້ນ ແລ້ວກໍລ້ຽວທາງ ດຽວນີ້ຢືນເນາະ ດຽວນີ້ ໄປ ໄດ້ນັ້ນເອງ ທາງນັ້ນເອງ ອິນເດນຢູ່ທາງຫຼັງນີ້ ຍັງຢູ່ທາງຫຼັງ ຂີ່ຕາມກັນສອງຄັນ ກໍໄປເຂົ້າໃນເມືອງ ຍັງຫຼົງທາງເລີຍ ເພາະວ່າລົດມັນຕິດນີ້ເນາະ. ເອີ ຢູ່ໃນເຮືອນ ໃນເມືອງນີ້ແຮງງານມັນຍາກ. ໂອ້ ຫຼາຍ ຫຼາຍເນາະ. ໂອ້ ຈົນຊິມີລາຄາພຸ້ນແຫຼະແຖວນີ້. ກໍເປັນທົ່ງນາແຫຼະແຖວນີ້. ນີ້ນະ ຖະໜົນນີ້ສູງເຕີບເນາະ. ເອີ ກໍເຮັດແບບກັ້ນນ້ຳເນາະ. ນ້ຳບໍ່ເຂົ້າ. ເອີ ເຮືອນໝູ່ຊື້ກໍຢູ່ທາງໃນພຸ້ນ ເຮືອນໝູ່ຊື້. ອໍ ເຮືອນຜູ້ໜຶ່ງແຮງຫຼັງບັກໃຫຍ່ໆ ເພິ່ນນັ້ນ ປູກມາແຕ່ຫຼາຍປີແລ້ວ ປູກມາຕັ້ງ 10 ກວ່າປີແລ້ວ. ເພິ່ນກໍມີຮ້ານອາຫານນັ້ນ ໄກ່ຕອກ. ໂອ້ ຮ້ານອາຫານໄກ່ຕອກ. ຈັ່ງຊີ້ແຫຼະ ຢູ່ເມືອງລາວນີ້ງາມເນາະ ແບບທຳມະຊາດນະ. ເອີ ນຶກວ່າຫາເບິ່ງຍາກນະ. ເອີ ໄປຂີ່ຊື້ເລີຍ ງົວຄວາຍກໍບໍ່ຢາກອຶດນະ. ໂອ້ ທົ່ງນາ. ຈັ່ງໃດອ້າຍ ມາເມືອງລາວນີ້ມ່ວນຢູ່ຫວາ? ເອີ ກໍມ່ວນຢູ່ ມ່ວນຢູ່ດອກ. ມ່ວນເນາະ. ບ້ານເກີດເມືອງນອນເຈົ້າຂອງເດ້. ແມ່ນ. ເກີດຢູ່ໃສເກາະ? ເກີດຢູ່ເມືອງທ່າພະບາດ ໂພນສັກ ແຂວງບໍລິຄຳໄຊ. ອໍ ບໍລິຄຳໄຊ. ໂອ້ ກະ ອອກຈາກວຽງຈັນກໍປະມານ 75 ກິໂລແມັດພຸ້ນລະ. ແລ້ວກໍລ້ຽວຊ້າຍມາ ຂີ່ໄປເລີຍນະ. ອໍ ຂີ່ໄປເລີຍ. ລ້ຽວຊ້າຍໄປເລີຍເນາະ. ເອີ ມັນຊິມີທາງດຽວແລ້ວ. ເຫັນວ່າຫົນທາງມັນກໍເຮັດແບບສະດວກສະບາຍນະນີ້. ດູເຂົາເລີຍ ກໍແລ່ນໄປຊື່ໆກັນເລີຍ. ລ້ຽວຂວາ. ລ້ຽວຊ້າຍໄປເລີຍ ທາງຊ້າຍນີ້ ແມ່ນ. ປູກບໍ່ໄດ້ເດນີ້ ປູກຜັກປູກຫຍັງນີ້ປູກບໍ່ໄດ້ແລ້ວນະ ເຈົ້ານະ ນະ. ບໍ່ ປູກບໍ່ໄດ້. ໂຕນີ້ເປັນເຮືອນນັ້ນນະ ເຮືອນຈັດສັນເດ້ ເປັນເຮືອນຈັດສັນ. ຄືແບບນັ້ນ ຖ້າເຈົ້າຊິເຮັດ ຊິສ້າງຫຍັງມາ ເພິ່ນກໍໃຫ້ເຮັດຢູ່ເດ້. ເອີ ມື້ວານຂ້ອຍກໍຖາມເພິ່ນແລ້ວ ເອີ ເພິ່ນໃຫ້ເຮັດຢູ່. ອັນເຈົ້າຊິມັກແບບໂໝດໃດ ຄືແບບປະຕູຮົ້ວເປັນອັນຫຍັງຫະ ເພິ່ນໃຫ້ເຈົ້າເຮັດນະ. ຮ້ອນຫຼາຍເນາະ. ຮະ? ຮ້ອນຫຼາຍ ພໍຊິຮູ້ຈັກຢູ່ດອກ. ໂຕນີ້ກໍເປັນເຮືອນຫຼັງແລກເດ້ຢູ່ນີ້. ໂຕນີ້ເຂົາກໍຈອງແລ້ວ ອັນເຈົ້າຂອງເຮືອນຍັງບໍ່ທັນມາຢູ່. ໂອ້ ກໍມີຫຼາຍຫ້ອງນອນຢູ່ເດ້ເນາະ ມີເນາະ. ເລາະເບິ່ງ ແຕ່ສະເພາະມັນກໍໂອເຄເດ້ ແບບ ແຕ່ແບບມາຢູ່ມາຫຍັງແດ່ ມັນ ພຸ້ນນະ. ໂອ້ ມັນກໍໂອເຄເດ້. ບ່ອນອາບນ້ຳ. ເອີ ໂຕນີ້ ເອີ ໂຕນີ້ກໍເປັນຫ້ອງໜຶ່ງ. ຫ້ອງ ໂຕນີ້ກໍເປັນຫ້ອງນ້ຳໜຶ່ງນັ້ນນະ. ຕົວນີ້ຫຼັງນີ້ຄົນຈອງແລ້ວ ຫຼັງນີ້. ເບິ່ງ ຊິເຂົ້າໄປເບິ່ງຕົວນີ້ແມ່ນຫຍັງນີ້. ຕົວນີ້ຫ້ອງນີ້ກໍບໍ່ໄດ້ ເປີດບໍ່ໄດ້. ນີ້ເພິ່ນກໍອັດ ສອງປະຕູໜ້າອັດ. ຕົວນີ້ກໍເປັນຫ້ອງທີສອງ. ເພິ່ນກໍມີແອຄອນດິຊະເນີຢູ່ນີ້ ໃສ່ແອ ແອຄືຊິປະມານສອງສາມໜ່ວຍ. ທາງເທິງກໍເປັນໄຟຈັ່ງຊີ້ແຫຼະ ໄຟຈັ່ງຊີ້. ຕົວນີ້ຄືຊິເປັນໝ່ອງເຮັດກິນບໍ່ ຫ້ອງຄົວບໍ່ ຄືຈັ່ງໃດ ຊິແມ່ນເນາະ. ໂອ້ ອອກມາກໍເປັນທາງຫຼັງເນາະ ອອກມາເປັນຈັ່ງຊີ້ ເປັນທາງຫຼັງ ຄືຊິເປັນໝ່ອງເຮັດກິນນີ້ແຫຼະ. ຖ້າຊິເວົ້າກໍເປັນສອງຫ້ອງນອນແຫຼະນີ້ ເປັນສອງຫ້ອງນອນ. ມັນກໍງາມແຫຼະ ຊິເວົ້າ ມັນກໍແບບສອງຫ້ອງນອນ. ຕົວນີ້ກໍເປັນຫ້ອງຮັບແຂກ ສອງຫ້ອງ. ອັນນີ້ກໍຄືຊິເປັນ ຫ້ອງນ້ຳ ຫ້ອງນອນ. ຄືຊິເປັນຫ້ອງນ້ຳຫ້ອງນອນນັ້ນ ເປີດເຂົ້າບໍ່ໄດ້ ແຕ່ປະຕູອັດເດ້ນີ້ ເຂົ້າບໍ່ໄດ້ ແຕ່ນີ້. ຄືຊິວ່າກໍສອງຫ້ອງນອນເນາະ ຄືໄງ. ຫຼັງຄົວນີ້ເນາະ. ຫຼັງຄົວ ໂອ້ ຢາກໄດ້ແບບນີ້ບ້ານເລີຍ. ບໍ່ທັນ ຢາກໄດ້ແບບນີ້. ແຕ່ເຮືອນຄົວເຮັດຢູ່ທາງນອກກໍໄດ້ ແຕ່ຈະຕໍ່ໄປ ແຕ່ເຮັດໄດ້ ຄືໝ່ອງເຮືອນໝູ່ຢູ່ຫັ້ນ ເປັນຫຼັງນັ້ນໄປຖ່າຍນະ. ເຮັດນັ້ນກໍໄດ້ ເພາະວ່າເຮັດຢູ່ນີ້ມັນບໍ່ມີຂອງດູດເດ້ ເຮັດຢູ່ນີ້ບໍ່ມີຂອງດູດເດ້ ຕ້ອງໄປເຮັດຢູ່ນັ້ນ ຕໍ່ໄປເຮັດຢູ່ທາງຫຼັງກໍໄດ້ນະ. ວ່າຈະເປັນເຮືອນເຈົ້າ ເຈົ້າເຮັດຈັ່ງໃດກໍເຮັດໄດ້ ຕໍ່ໄປເຮັດນັ້ນເຮັດນີ້ໄດ້ເບິດນະ. ແຕ່ວ່າກໍສອງຫ້ອງນອນ. ຕົວນີ້ຄືຊິສາມ ຕົວນີ້ສາມຫ້ອງນອນ ເພິ່ນເວົ້າເປັນສາມຫ້ອງນອນໝ່ອງນີ້ ເປັນສາມຫ້ອງນອນນະ ໄດ້ຍິນເພິ່ນເວົ້າມື້ວານນີ້ວ່າ ຊິເປັນຫ້ອງນ້ຳ ຊິເປັນຫ້ອງນ້ຳຫ້ອງໜຶ່ງ ອັນຄິດວ່ານັ້ນ ສາມຫ້ອງນອນຄືຊິແມ່ນລະ ຢ້ານ ສາມຫ້ອງນອນ ສາມຫ້ອງນອນ ສອງຫ້ອງນ້ຳ. ຫຼັກ 40-50 ພັນນີ້ກໍ ມັນກໍໂອເຄເນາະ ກໍສ່ຳກັບຊື້ລົດຄັນໜຶ່ງ ໄດ້ເຮືອນຫຼັງໜຶ່ງ ໄດ້ເຮືອນຫຼັງໜຶ່ງ. ອັນນີ້ກໍຊາມເຝີ ມາກັບອ້າຍເພິ່ນນີ້ ມາກັບອ້າຍເພິ່ນ ມີແຕ່ຊາມນ້ອຍໆນະ ມີແຕ່ຊາມນ້ອຍໆນະ. ເອົາຊິມເບິ່ງລູກ ຊິມເບິ່ງ ເບິ່ງຮູບເຈົ້າເດີ ມື້ແລງເດີ ເຂົ້າໄປເບິ່ງເດີ ຮູບ. ລູກເພິ່ນກັນນັ້ນ ໂອເດີເອົານັ້ນເຂົ້າຜັດ ເບິ່ງຮູບເດີ. ໂອ້ ໜ້າເດີອອກຢູທູບແລ້ວນີ້. ເຝີກໍເປັນຊາມຈັ່ງຊີ້ແຫຼະ ເຝີນີ້ກໍ ເຝີນີ້ກໍຖ້ວຍໃຫຍ່ຂະໜາດ ເຝີນີ້ແຊບຢູ່ ແຊບ ເປັນກັບຫິວເຂົ້າກໍບໍ່ຈັກເນາະ ແຊບ. ເພິ່ນກໍເປັນເຂົ້າເຊົ້າເລີຍນະ ດຽວນີ້ກໍເວລາຊິເຂົ້າ 2 ໂມງລະ ຊິເຂົ້າ 2 ໂມງເຊົ້າ 2 ໂມງ 2 ໂມງແລງ. ເຝີໄກ່ກໍມີເດ້ ແບບເຝີໄກ່ ເຂົ້າປຽກໄກ່ກໍມີ. ລາບ ອັນນີ້ອ້າຍເພິ່ນ ເພິ່ນມາຢາມ FC ເຮົາກໍກິນເຂົ້າແລ້ວ ເພິ່ນກໍຊິອອກໄປແລ້ວ. ຂອບໃຈຫຼາຍໆ ກໍຂໍຂອບໃຈອ້າຍ ຂໍຂອບໃຈອ້າຍເພິ່ນຫຼາຍໆເດີ. ເພິ່ນນັ່ງຢູ່ນີ້ ເຈົ້ານຳມາດອກ ນັ່ງຢູ່. ບໍ່ ເຈົ້ານຳມາອີກນະ ເຈົ້ານຳມາ. ໂອເຄ ໂອເຄ ອ້າຍ ໂອເຄ ໂອເຄ ໂຊກດີ ໂຊກດີ ຂອບໃຈຫຼາຍ ຂອບໃຈຫຼາຍໆ. ຊິໄປສົ່ງເຈົ້າບໍ່? ບໍ່ ບໍ່ສົ່ງເລີຍ ບໍ່ ກໍມີລົດມາອີກ ກໍສົ່ງໄປເຮືອນ ເຮືອນລາດເດ ຢູ່ນີ້ນະ. ມື້ໜ້າພຸ້ນນະ ເຈົ້າຍັງເຫຼືອດົນຢູ່. ມື້ໜ້າລະ. ໂອເຄ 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 ໂອເຄ. ຍິນດີທີ່ໄດ້ພໍ້ເນາະ. ແມ່ນ ແມ່ນ ແມ່ນ. ບໍລິການ. ໂອເຄ. ເຫັນຕົວຈິງແລ້ວ ເຫັນຕົວຈິງແລ້ວ. ລໍເພິ່ນຢູ່ໃນຄລິບ. ໂອເຄ ໂອເຄ ໂຊກດີ ໂອເຄ ໂອເຄ. ເພິ່ນກໍຊິອອກເດີນທາງແລ້ວ ຈັກໜ້ອຍຊິໄປເຮືອນອາລັດ. ອັນນີ້ກໍຂໍຂອບໃຈຫຼາຍເດີ ເຂົ້າມາກົດໄລກົດແຊບ່າວສັກນະ.